ສະຫວັດດີທຸກຄົນເນາະ, ມື້ນີ້ບ່າວປຸຍສາລະວັນກໍມາເດີນຕະຫຼາດເນາະທຸກຄົນເນາະ, ຄິດຢາກລາບປາເນາະທຸກຄົນເນາະ, ກໍເລີຍມາເດີນຕະຫຼາດຊື້ປາໄປລາບກິນເນາະທຸກຄົນ ບັດນີ້ເນາະ. ກ່ອນເຮົາຊິລາບປາ ເຮົາກໍໜຶ້ງເຂົ້າກ່ອນເນາະຄັບເນາະ, ໜຶ້ງເຂົ້າໜຽວ ໜຶ້ງເຂົ້າໜຽວມາເນາະທຸກຄົນ, ໜຶ້ງເຂົ້າໜຽວຮ້ອນໆເລີຍທຸກຄົນ ມື້ນີ້ເນາະ. ໜຶ້ງເຂົ້າໜຽວແລ້ວ ເຊຟລາວກໍລົງມືທຳເນາະທຸກຄົນເນາະ, ສັບເນື້ອປາໃຫ້ລະອຽດເນາະທຸກຄົນ. ອັນນີ້ຈະເປັນລາບປາ ປານິນເດີທຸກຄົນເດີ. ນີ້ ລາບ ເຊຟເພິ່ນກໍຈະທຳການປຸງເຄື່ອງເນາະທຸກຄົນເນາະ. ຕອນນີ້ກໍກຳລັງເອົາເນື້ອປາລົງໄປໃສ່ໃນກະລະມັງເນາະທຸກຄົນ ເພື່ອຈະຄົນໃຫ້ເນື້ອປາເພິ່ນເຂົ້າກັນເນາະທຸກຄົນ. ຕາມຮັບເບິ່ງຮັບຊົມເດີທຸກຄົນ. ປຸງແລ້ວ ແລ້ວກໍໜ້າຕາຈະເປັນປະມານນີ້ແລ້ວເນາະທຸກຄົນເນາະ. ມາ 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 ມາທຸກຄົນເນາະ, ມື້ນີ້ເນາະ ກິນລາບປາເນາະ ມື້ນີ້ເນາະ. ນີ້ ນີ້ລາບປາເຮົາ. ມາ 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 ກິນລາບປານຳກັນເນາະ ມື້ນີ້ເນາະ. ເຂົ້າໜຽວຮ້ອນໆເດີທຸກຄົນນີ້. ຊິເອົາແຕ່ອັນນີ້ຢ່າງດຽວບໍ່? ເອົາຫົວບົວແດງ. ລາບໜຽວ ລາບໜຽວ. ນີ້ ປາໂທ້.